ບາດນີ້ເປີດພາບມາພີ່ນ້ອງເອີຍ ຢູ່ບ້ານນີ້ແຫຼະພີ່ນ້ອງເອີຍ ເພາະວ່າບ່າວຊາຍກໍຢູ່ບ້ານ ກໍເລີຍວ່າງໆແດ່ ມື້ນີ້ບໍ່ໄດ້ເຮັດຫຍັງພີ່ນ້ອງເອີຍ ເພາະວ່າບ່າວຊາຍກໍບໍ່ໄດ້ກິນ ເພາະວ່າວັນທີ 1 ພີ່ນ້ອງເອີຍ ກໍເລີຍບ່າວຊາຍຊິເຂົ້າມາຖາມນ້ອງນ້ອຍກັບນ້ອງໃໝ່ພີ່ນ້ອງເອີຍ ເຮັດຫຍັງມື້ວານນີ້ ເພາະບ່າວຊາຍກໍບໍ່ໄດ້ເຂົ້າມາມື້ວານພີ່ນ້ອງເອີຍ ເພາະວ່າຄາອັນນັ້ນ ໃຫ້ຊື້ຊີ້ນດາດໃຫ້ແມ່ພີ່ນ້ອງ ກັບພໍ່ກິນຢູ່ເຮືອນພີ່ນ້ອງເອີຍ ບ່າວຊາຍກໍບໍ່ໄດ້ເຂົ້າມາ ໄດ້ເຂົ້າມາຫານ້ອງນ້ອຍກັບນ້ອງໃໝ່ເພິ່ນ ເພິ່ນກໍໄດ້ກິນຢູ່ພີ່ນ້ອງ ມື້ວານນີ້ເຫັນອັນບ່າວເຈັບ ອ້າຍບ່າວເຈັບ ແລ້ວກໍເອື້ອຍສາວນິດເຂົ້າມາ ເຂົ້າມາອັບເດດ ແຕ່ບ່າວຊາຍບໍ່ໄດ້ເຂົ້າມາ ເພາະວ່າຈັດຊີ້ນດາດໝູກະທະຢູ່ເຮືອນ ເພາະວ່າມີທັງແມ່ໃໝ່ໃຫ້ເງິນຈັດຊີ້ນດາດກິນຢູ່ເຮືອນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຂໍໂທດຂໍອະໄພ FC ທີ່ບໍ່ໄດ້ມາພີ່ນ້ອງເອີຍ ເພາະວ່າກໍຕຽມເຄື່ອງຕຽມຂອງຢູ່ເຮືອນແດ່ພີ່ນ້ອງ ໜ້າຕາທາງນີ້ພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ບ່າວຊາຍກໍບໍ່ມີຫຍັງພີ່ນ້ອງ ເພາະວ່າບ່າວຊາຍບໍ່ໄດ້ໄປທາງໃດມື້ນີ້ ກໍຢູ່ເຮືອນ ກໍເລີຍເຂົ້າມາຫານ້ອງນ້ອຍເພິ່ນພີ່ນ້ອງເອີຍ ເພາະວ່າມັນຢູ່ເຮືອນກໍບໍ່ມີຫຍັງເຮັດພີ່ນ້ອງ ເລີຍ ເພາະວ່າຫ້ອງນ້ຳກໍໃກ້ຊິແລ້ວແລ້ວ ກໍເລີຍເຂົ້າມານີ້ ມາຖາມນ້ອງນ້ອຍກັບນ້ອງໃໝ່. ມື້ວານນີ້ເຫັນອ້າຍບ່າວເຈັບເພິ່ນເຂົ້າມາເຮັດຫຍັງນໍ ໂອ້ ພີ່ນ້ອງ ບ່ອນເຂົ້າດາວມື້ນີ້ພີ່ນ້ອງ ໂອ້ ພີ່ນ້ອງເອີຍ ກໍສວຍງາມຢູ່ເດ້ພີ່ນ້ອງເອີຍ ບ່ອນເຂົ້າດາວ ໂອ້ ຍອດພີ່ນ້ອງເອີຍ. ດຽວໄປຫານ້ອງນ້ອຍກັບນ້ອງໃໝ່ກ່ອນ ເພາະວ່າບ່າວຊາຍບໍ່ໄດ້ເຂົ້າມາດົນພີ່ນ້ອງເອີຍ. ຈັກມື້ນີ້ເປັນມື້ຢຸດແດ່ພີ່ນ້ອງ ຈັກຊິເຮັດຫຍັງ ບໍ່ມີຊ່າງກໍບໍ່ໄດ້ເຂົ້າມາ ກໍເລີຍບໍ່ໄດ້ຊ່ວຍຊ່າງພີ່ນ້ອງ. ນີ້ ໂອ້ ເຂົາພາກັນກິນເສສວນນ້ອງເອີຍ ຕາມເບິ່ງ ບ່າວຊາຍກໍບໍ່ໄດ້ເຂົ້າມາ ກິນຢູ່ເຮືອນເດ້ພີ່ນ້ອງ ກໍເລີຍປະໃຫ້ນ້ອງນ້ອຍເພິ່ນກິນ. ມື້ນີ້ບ່າວຊາຍວ່າງກໍເລີຍເຂົ້າມາ ມາຫານ້ອງນ້ອຍກັບນ້ອງໃໝ່ ເພາະວ່າເພິ່ນກໍຢຸດງານແດ່ມື້ນີ້ ບໍ່ໄດ້ໄປຂາຍນ້ຳໝອກນ້ຳມັນ. ໂອ້ ພີ່ນ້ອງ ເພິ່ນເຮັດຂະໜານແລ້ວໃດ໋ນີ້ ໂອ້ ນີ້ ອ້າຍບ່າວເຈັບເພິ່ນເຮັດ ໂອ້ ມີໝາກແຕງແລ້ວພີ່ນ້ອງເອີຍ ໂອ້ ໄວເຕີບພີ່ນ້ອງ. ນີ້ ປູກໝາກແຕງ ຂ່າ ພີ່ນ້ອງ ໝາກເຂືອ ນີ້ ງານໝາກແຕງ ໂອ້ ພີ່ນ້ອງ ໂອ້ຍ ໄກ່ເຂົ້າມາ ໂຊ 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 ເອີຍ ພີ່ນ້ອງເອີຍ ໄກ່ເຂົ້າມາເຄຍແລ້ວບັດນີ້. ໄລ່ໄກ່ກ່ອນພີ່ນ້ອງ ຂໍໂທດເດີ. ໂອ້ ຖືວ່າໄປໄດ້ຫຼາຍເຕີບພີ່ນ້ອງ ແຕ່ວ່າເຮືອນນີ້ຍັງບໍ່ທັນໄປເນາະ ເພາະວ່າຍັງບໍ່ທັນມີງົບ ແຕ່ວ່າງົບຄືຊິບໍ່ພໍພີ່ນ້ອງ ຕາມເບິ່ງ ໂອ້ ນີ້ ຫຼາຍເຕີບ. ຂົວກະແນ່ນອນຊິແລ້ວເດ້. ມື້ນີ້ອາດຊິມີສຽງເພງແດ່ເດີພີ່ນ້ອງ ເພາະວ່າເຂົາກິນງະຢູ່ນີ້ຕາມບ້ານ. ໄປເບິ່ງ ເຫັນມື້ນີ້ເຫັນນ້ອງນ້ອຍຢູ່ເຮືອນພີ່ນ້ອງ ເຂົ້າມາຫຼິ້ນນຳເພິ່ນກ່ອນ. ໂອ້ ພີ່ນ້ອງເອີຍ ເຮືອນນີ້ກະຍັງບໍ່ທັນກ້າວໜ້າ ເພາະວ່າຊ່າງທັນມາບໍ່. ໂອ້ ຍັງແຕ່ຫຼັງຄາພີ່ນ້ອງເອີຍ ບໍ່ມີເຮືອນມີຊານ. ດຽວໄປຫານ້ອງນ້ອຍເພິ່ນກ່ອນ ກັບໝູ່ອີກຄົນໜຶ່ງ. ສະບາຍດີເດີ. ສະບາຍດີ. ມານັ່ງຫຼິ້ນກ່ອນພີ່ນ້ອງ ເພາະວ່າດົນແລ້ວບໍ່ໄດ້ມາ. ໃສ່ຢູ່. ນັ່ງກ່ອນ. ນີ້ໝູ່ບໍ່? ໂດຍ. ໝູ່ນ້ອງນ້ອຍ. ໂອ້ ມາຫຼິ້ນມາທ່ຽວບໍ່? ແມ່ນ. ອໍ ນ້ອງນ້ອຍບໍ່ໄດ້ໄປວຽກບໍ່ມື້ນີ້? ບໍ່. ອໍ ກໍເລີຍນັ່ງຫຼິ້ນເນາະ. ໂດຍ. ມື້ນີ້ເປັນມື້ປີໃໝ່ພີ່ນ້ອງເອີຍ ບໍ່ໄດ້ໄປທາງໃດ. ອັນນັ້ນນ້ອງໃໝ່ເພິ່ນໄປໃສ? ນ້ອງໃໝ່ເພິ່ນໄປຫຼິ້ນ. ອໍ ໄປຫຼິ້ນ ຈັກໜ້ອຍເພິ່ນກໍມາເນາະ. ໂດຍ. ອໍ ຈັກໜ້ອຍເພິ່ນກໍມາພີ່ນ້ອງ. ດຽວຖ້ານ້ອງໃໝ່ມາກໍອັບເດດນ້ອງໃໝ່ອີກພີ່ນ້ອງ ເພາະວ່າຕອນນີ້ນ້ອງນ້ອຍເພິ່ນຢູ່ ກໍເລີຍອັບເດດ. ກັບຊື່ຫຍັງນີ້? ຊື່ລໍລາ. ຊື່ລໍລາພີ່ນ້ອງ. ໂອ້ ຊື່ງາມຢູ່ພີ່ນ້ອງ. ອາຍຸຈັກປີແລ້ວ? 14. 14 ປີ. ໂດຍ. ອໍ ສ່ຳກັນກັບນ້ອງນ້ອຍເນາະ. ນ້ອງນ້ອຍກໍ 14 ບໍ່? 15 ເນາະ 15 ລາວ 15 ຂ້ອຍ 2011 14. ໂອ້ ຖືວ່າອາຍຸໃກ້ຄຽງກັນເນາະ ໄປຫຼິ້ນນຳກັນໄດ້ຢູ່. ເປັນຫຍັງ ມື້ນີ້ບໍ່ໄດ້ໄປຫຼິ້ນທາງໃດເນາະ? ບໍ່ມີເງິນມີຄຳບໍ່? ບໍ່. ບໍ່ມີເງິນ. ໂດຍ. ອໍ ກໍນັ່ງຫຼິ້ນຢູ່ນີ້ແຫຼະ. ບ່າວຊາຍກໍຍັງບໍ່ໄດ້ໄປຫຼິ້ນຊ້ຳມື້ນີ້ ໄດ້ຫຼິ້ນແຕ່ມື້ວານ ຫຼິ້ນກິນຢູ່ເຮືອນ. ວ່າຊິມາຫຼິ້ນຢູ່ ມື້ວານນີ້ເຮັດຫຍັງມື້ວານນີ້? ບໍ່ໄດ້ໄປໃສ ຢູ່ເຮືອນ. ອໍ ເຫັນອັນນັ້ນ ອ້າຍເບົາເຈັບບໍ່? ໂດຍ. ເພິ່ນມາຫຼິ້ນບໍ່? ແມ່ນ. ເຫັນເພິ່ນຊື້ເຄື່ອງ ອັນນັ້ນ ເຮັດກິນບໍ່? ເຫັນຊື້ໝໍ້ຊື້ຫຍັງແມ່ນບໍ່? ໂດຍ. ອໍ ບ່າວຊາຍບໍ່ໄດ້ເຂົ້າມາມື້ວານ ແຕ່ມື້ນີ້ອ້າຍບາດເຈັບເພິ່ນໄດ້ບອກບໍ່ວ່າຊິເຂົ້າມາ? ບໍ່. ບໍ່ ຢ້ານເພິ່ນຄາເນາະ. ແມ່ນ. ແຕ່ບ່າວຊາຍບໍ່ໄດ້ຄາມື້ ບໍ່ມີເງິນຄືກັນ ບໍ່ໄດ້ໄປຫຼິ້ນທາງໃດ. ມື້ວານນີ້ສາວນິດມາບໍ່ມື້ວານ? ມາ. ໂອ້ ເພິ່ນເຫັນວ່າຊື້ກະຕອກກະຕິບແມ່ນບໍ່? ແມ່ນ. ໂອ້ ຊື້ໃຫ້ນ້ອງໃໝ່ເນາະ ກັບນ້ອງນ້ອຍເນາະ. ໂດຍ. ຕອນນ້ອງລໍລາໄດ້ມາບໍ່ມື້ວານ? ມາກິນອັນນີ້ບໍ່? ກິນເສສວນບໍ່ມື້ວານນີ້? ອ້າຍເບົາເຈັບຊື້ໃຫ້ບໍ່? ຫຼືວ່າພວກນ້ອງອອກກັນຊື້? ອອກກັນຊື້. ອໍ ພວກນ້ອງອອກກັນຊື້ກິນ. ໂດຍ. ອໍ ພໍໄດ້ກິນນຳໝູ່ເນາະ. ແມ່ນ. ອ້າວ ພີ່ນ້ອງ ເປີດມາອີກ ຕອນນີ້ກະ 2 ໂມງ ພີ່ນ້ອງ ບ່າວຊາຍເຂົ້າມາ ພວກນ້ອງກະບໍ່ໄດ້ໄປໃສເນາະ? ໂດຍ. ບໍ່ໄດ້ໄປໃສ. ບໍ່ມີເງິນເນາະ. ໂດຍ. ພີ່ນ້ອງ ກະອີ່ຕົນ ພີ່ນ້ອງເອີຍ ບ່າວຊາຍກະ ເອົ້າ ພວກນ້ອງຢາກກິນຫຍັງ? ໄວຕາມິວ. ໄວຕາມິວ. ໂດຍ. ອໍ ກິນໄວຕາມິວພີ່ນ້ອງ ເພາະວ່າຍັງນ້ອຍໆ. ໄປ ໄປຊື້ເລີຍກັບບ່າວຊາຍ ດຽວບ່າວຊາຍຊື້ໃຫ້. ໄປ ໂອເຄພີ່ນ້ອງ ດຽວໄປຊື້ຢູ່ຮ້ານໃຫ້ນ້ອງໆເພິ່ນ. ບ່າວຊາຍກໍບໍ່ມີເງິນດອກພີ່ນ້ອງ ແຕ່ວ່າອີ່ຕົນນ້ອງໆເພິ່ນຢາກກິນ. ເລີຍພີ່ນ້ອງ ໄປຫາຊື້ຂະໜົມຕົ້ມ. ນີ້ຮ້ານກໍໃກ້ໆ ພີ່ນ້ອງເອີຍ ໃກ້ເຮືອນນ້ອງນ້ອຍນີ້ແຫຼະ. ວິນກໍໃສ່ເຄື່ອງ ບໍ່ໃກ້ດອກ. ຕາຍແລ້ວ. ໂອ້ ບໍ່ທັນ. ຮ້ານຫວຽດ. ເອົາເລີຍ ຢາກຫຍັງ? ເທົ່າໃດ ໄວຕາມິວ? ໄປ. 12,000 ພີ່ນ້ອງເອີຍ. ຂະໜົມເດ້ ບໍ່ຢາກບໍ່? ຂະໜົມບໍ່ຢາກບໍ່? ເອົາແມ. ເອົາເລີຍ ນ້ອງນ້ອຍ ນ້ອງໃໝ່ ຢາກຕົວໃດ? ເອົາຕົວໃດ? ຕົວນີ້ບໍ່? ລວມເລີຍເທົ່າໃດ? ໂອເຄ ຂອບໃຈເດີ ໄປ. ຊື້ຕະມິວ ພີ່ນ້ອງເອີຍ. ຢ້ານລົດເດ້ ລະວັງລົດ. ເພາະວ່າມັນເປັນເຂດບ້ານນອກ ລົດກໍບໍ່ຫຼາຍປານໃດ. ໄປເນາະ. ໄປພີ່ນ້ອງ ຊື້ແລ້ວກໍໄປນັ່ງເລົ່າເລື່ອງຢູ່ຫັ້ນພີ່ນ້ອງເອີຍ. ນີ້ບໍ່ ອັນນັ້ນພວກເຈົ້າກິນມື້ຄືນນີ້ ບ່ອນນັ່ງກິນ. ໂອ້ ນີ້ບ່ອນອາບນ້ຳພີ່ນ້ອງ ແຕ່ວ່າຍັງບໍ່ທັນມີອາບນ້ຳ. ດຽວຊື້ໄປນັ່ງກິນພີ່ນ້ອງ. ໂອເຄ ມານັ່ງຢູ່ນີ້ເນາະ ເພາະວ່າມັນໃກ້ ຢູ່ຫັ້ນມັນໃກ້ທາງແດ່ ມັນໄດ້ຍິນສຽງລົດພີ່ນ້ອງເອີຍ. ນີ້ ໂອເຄເນາະ. ພີ່ນ້ອງ ຮອດບ່ອນນັ່ງແລ້ວ. ຂອບມຸກຂອບໃຈບ່າວສາຍຫຼາຍໆເດີ. ໂດຍ ຂອບມຸກຂອບໃຈຄືກັນ. ບໍ່ມີຫຍັງດອກ ບ່າວສາຍກໍມາຫຼິ້ນມາທ່ຽວ. ເຄີຍກິນແລ້ວບໍ່? ບໍ່. ຍັງບໍ່? ໂອ້ ກິນເລີຍໂລດ ກິນເລີຍ. ບ່າວສາຍເຫັນພວກນ້ອງໆກິນກະດີໃຈແຫຼະ. ບ່າວສາຍກໍບໍ່ມີດອກ ເພາະວ່າແບ່ງປັນນ້ອງໆໃຫ້ໄດ້ກິນ. ແຊບບໍ່? ແຊບ. ຍັງບໍ່ທັນເຄີຍກິນພີ່ນ້ອງເອີຍ ຖືວ່າແຊບ. ກິນ ກິນ. ບ່າວສາຍກໍບໍ່ມີຫຍັງຫຼາຍດອກ ເພາະວ່າຍັງ ບ່າວສາຍບໍ່ທັນມີລາຍໄດ້ແດ່. ຖ້າມີລາຍໄດ້ ບາງທີບ່າວສາຍກໍຊິໄດ້ຊ່ວຍເຫຼືອດອກນ້ອງໆ. ບ່າວສາຍມາອັບເດດ. ກິນເດີ ກິນເດີ ບ່າວສາຍ ໂດຍ ໄດ້ເລີຍເດ້. ນີ້ພີ່ນ້ອງເອີຍ ເບິ່ງນ້ອງເພິ່ນກິນ. ນີ້ໝູ່ນ້ອງນ້ອຍເນາະ ເພິ່ນມາຫຼິ້ນນຳ ຢູ່ບ້ານດຽວກັນເນາະ. ໂດຍ. ໂອ້ ຢູ່ບ້ານດຽວເນາະ ເປັນໝູ່ເປັນເພື່ອນກັນ. ບໍ່ໄດ້ໄປຫາເກັບຜັກເກັບຫຍັງບໍ່ດຽວນີ້? ມື້ນີ້ອັນນັ້ນ ມື້ນີ້ປີໃໝ່ເນາະ. ໂດຍ. ຖ້າວ່າງໆກໍໄປຫາເກັບຜັກເກັບນັ້ນເນາະ. ໂດຍ. ມາກິນຜັກທຳມະຊາດພີ່ນ້ອງເອີຍ. ແຊບບໍ່ນ້ອງນ້ອຍ? ແຊບ. ກະແຄ່ນ້ຳກະກິນນົມແຫຼະຕໍ່. ກິນນົມກະແທນນ້ຳໄດ້ຢູ່ ກິນໂລດເດ້. ສາຍກໍບໍ່ມີດອກ ບໍ່ມີຫຍັງ ຊື້ມາຝາກ ມາຫຼິ້ນມາທ່ຽວ ເພາະວ່າດົນແລ້ວສາຍບໍ່ໄດ້ເຂົ້າມາ ຕັ້ງແຕ່ພຸ້ນເນາະ ຕັ້ງແຕ່ມື້ອັນຜ້າໄໝພຸ້ນເນາະ. ໂດຍ. ມື້ຜ້າໄໝ ໂອ້ ນ້ອງນ້ອຍໄປຢູ່ພຸ້ນ ມື້ນັ້ນບ່າວສາຍມາຜ້າໄໝກັບນ້ອງໃໝ່ ນ້ອງນ້ອຍໄປວຽກ. ກິນ ກິນ ກິນນົມ. ແກະບໍ່ໄດ້ ໃຫ້ນ້ອງນ້ອຍແກະ ມັນແກະ. ແຮງ ກິນບຳລຸງພີ່ນ້ອງ ແກ້ເມື່ອຍ. ກິນໂລດ ບໍ່ອາຍດອກ ຄົນກັນເອງພີ່ນ້ອງ. ນີ້ກະພີ່ນ້ອງພີ່ນ້ອງ ແຕ່ພີ່ນ້ອງພີ່ນຸ່ງ ແຕ່ວ່າພີ່ນ້ອງເຮືອນໃກ້ໆກັນນະພີ່ນ້ອງ. ບ່າວສາຍກໍບໍ່ໄດ້ໄປໃສ ມື້ນີ້ກໍເລີຍເຂົ້າມາຫຼິ້ນຢູ່ນີ້ ມາຫຼິ້ນນຳນ້ອງໆເພິ່ນ. ມື້ອື່ນໄປໃສນ້ອງນ້ອຍ ມື້ອື່ນ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ໂດຍ. ໂອ້ ມື້ອື່ນຍັງຢຸດເນາະ. ແມ່ນ. ມື້ອື່ນກໍຢຸດ. ມື້ນີ້ທີມງານເຮົາບໍ່ໄດ້ເຂົ້າມາເນາະ ເຂົ້າມາແລ້ວມື້ວານແມ່ນບໍ່? ແຕ່ນ້ອງໄດ້ອັນນັ້ນແຊັດຫາບໍ່ ອ້າຍບ່າວໂກ? ແຊັດ. ແຊັດເນາະ. ໂດຍ. ເພິ່ນວ່າຈັ່ງໃດ? ເພິ່ນໄດ້ວ່າຊິເຂົ້າມາບໍ່? ບໍ່ໄດ້ວ່າ. ບໍ່. ມື້ວານນີ້ເພິ່ນວ່າຊິມາ. ມື້ວານເພິ່ນວ່າຊິມາ ແຕ່ວ່າເພິ່ນບໍ່ໄດ້ມາ. ອໍ ເພິ່ນອັນນັ້ນ ເພິ່ນໄດ້ບອກບໍ່ວ່າ ອັນນັ້ນ ທະນາຄານປິດນະ? ບອກ. ບອກບໍ່? ບອກ. ບອກ. ໂອ້ ໂດຍ. ຖ້າເພິ່ນມາກໍເພິ່ນບໍ່ຮູ້ຈັກຊິອັນນັ້ນ ເພາະວ່າເພິ່ນ ຖ້າທະນາຄານເປີດເພິ່ນກໍຊິມາ ເພາະວ່າທະນາຄານບໍ່ທັນໄດ້ເປີດ ມັນເປີດວັນທີ 2 ພຸ້ນ. ຂະໜາດໂອນເງິນຍັງບໍ່ໄດ້ ມີແຕ່ໃຊ້ເງິນສົດ ເພາະວ່າມັນທະນາຄານປິດ ປິດປີໃໝ່ນີ້ແຫຼະ. ອັນກັບອ້າຍບ່າວໂກບໍ່ໄດ້ເປັນຫຍັງ ເປັນອ້າຍນ້ອງກັນແຕ່ວ່າ? ໂດຍ. ອໍ ຄິດຮອດຢູ່ບໍ່ ເປັນອ້າຍເປັນນ້ອງ? ຄິດຮອດ. ນ້ອງນ້ອຍເພິ່ນຄິດຮອດ ເປັນອ້າຍເປັນນ້ອງກໍຄິດຮອດເນາະ. ໂດຍ. ເພາະວ່າເພິ່ນກະເຂົ້າມາຊ່ວຍເຫຼືອເນາະ. ແມ່ນ. ດົນແລ້ວເພິ່ນບໍ່ໄດ້ເຂົ້າມາເນາະ. ໂດຍ. ຕັ້ງແຕ່ມື້ນັ້ນເນາະ. ແມ່ນ. ດຽວເພິ່ນເຂົ້າມາ ຖ້າເພິ່ນບໍ່ຄາຫຍັງ ດຽວບ່າວສາຍຊິຊວນເພິ່ນເຂົ້າມາ. ອີ່ມແລ້ວບໍ່ ນົມ? ອີ່ມ. ອີ່ມ. ບໍ່ມີຫຍັງ ມາຖາມເລື່ອງລາວຊື່ໆ. ອັນນີ້ເຮືອນນີ້ຍັງມີງົບແລ້ວບໍ່ ຫຼືວ່າຍັງບໍ່ທັນມີ? ບໍ່ທັນມີ. ບໍ່ທັນມີ. ໂດຍ. ໂອ້ ແຕ່ວ່ານ້ອງນີ້ຄວາມຝັນຢາກໃຫ້ແຕ່ເຮືອນເນາະ. ໂດຍ. ຢາກໄດ້ ເຮືອນແລ້ວ. ເຮືອນແລ້ວ. ໂອ້ ແຕ່ກໍຕ້ອງແບບ ຕ້ອງລໍກ່ອນເນາະ. ແມ່ນ. ຖ້າເຮືອນແລ້ວກໍດີໃຈເນາະ ວ່າຍັງ ໂດຍ ຍັງບໍ່ທັນມີງົບພີ່ນ້ອງເອີຍ. ດຽວລໍຖ້າກ່ອນ ບາງທີອ້າຍບ່າວໂກເພິ່ນມາ ມີກໍມີໄດ໋ເນາະ. ແຕ່ວ່າອ້າຍບ່າວເຈັບເພິ່ນມີເນາະ ແຕ່ວ່າບໍ່ຫຼາຍເນາະ. ໂດຍ. ແຕ່ວ່າບ່າວສາຍກໍບໍ່ຮູ້ດອກ ໄດ້ລຽນລົງຄລິບຢູ່ ຕອນນັ້ນເພິ່ນ ອ້າຍບ່າວເຈັບເພິ່ນໃຫ້ທາງນ້ອງໃໝ່ 2 ລ້ານພີ່ນ້ອງ ຕອນນັ້ນນະ. ແຕ່ດຽວນີ້ຍັງບໍ່ຮູ້ວ່າຈັກມີງົບເທົ່າໃດ ທາງທີມງານເຮົາ. ມື້ນີ້ອ້າຍບ່າວໂກບໍ່ໄດ້ແຊັດມາບໍ່? ແຊັດ. ແຊັດ ເພິ່ນວ່າແນວໃດ? ເພິ່ນວ່າຊິເຂົ້າມາຢູ່ບໍ່? ບໍ່. ບໍ່. ບໍ່ທັນຮູ້. ເພິ່ນວ່າບໍ່ທັນຮູ້. ໂດຍ. ເພິ່ນເຂົ້າມາເພິ່ນຊິແຊັດບອກອີກເນາະ. ໂດຍ. ແຕ່ເພິ່ນເຂົ້າມາ ອ້າຍບ່າວໂກເຂົ້າມາ ບາງທີບ່າວສາຍກໍຊິໄດ້ເຂົ້າມາເປັນໝູ່ເພິ່ນ ວ່າເຂົ້າມານຳກັນ ເພາະວ່າບ່າວສາຍຢູ່ບ້ານນີ້ໃກ້ໆ ພີ່ນ້ອງ ມີແຕ່ລໍຖ້າອ້າຍບ່າວໂກເຂົ້າມາ. ໂອເຄພີ່ນ້ອງ ວັນນີ້ບ່າວສາຍຊິໄດ້ເມືອແລ້ວເດີ. ໂດຍ. ເພາະວ່າກະ ບ່າວໄຊກະມາຫຼິ້ນ ດຽວບາດຕອນແລງໆ ບາງທີຖ້າບ່າວໄຊເຂົ້າມາຫຼິ້ນອີກ. ມື້ນີ້ບໍ່ມີຫຍັງເຮັດເນາະ? ໂດຍ. ໂອ້ ບ່າວໄຊຢາກຊ່ວຍ ແຕ່ບໍ່ມີຫຍັງເຮັດພີ່ນ້ອງ. ໂອເຄ ບ່າວໄຊກະຊິໄດ້ກັບເດີນ້ອງໆ. ໂດຍ. ໂດຍ. ກໍມີແຕ່ຝາກໃຫ້ນ້ອງໆ ຂອບອົກຂອບໃຈ FC. ຂອບອົກຂອບໃຈບ່າວສາຍຫຼາຍໆເດີ ທີ່ຊື້ນົມມາຝາກໃຫ້ ທີ່ຊື້ນົມໃຫ້ພວກນ້ອງ. ໂດຍ. ໃຫ້ບ່າວສາຍມີຜູ້ຕິດຕາມຫຼາຍໆ ແລະ FC ຂໍໃຫ້ມີຄວາມສຸກ ຄວາມຈະເລີນເດີ. ໂດຍ. ໂອເຄ ດຽວ ມາ ບ່າວໄຊຂໍໃໝ່ ບ່າວໄຊຊິເມືອ ດຽວບ່າວໄຊຊິເຂົ້າມາອັບເດດໃໝ່ອີກເດີ. ໂດຍ. ໂອເຄ ບາຍບາຍ. ໂດຍ. ໂອເຄ ພີ່ນ້ອງ ບາດນີ້ບ່າວໄຊກໍຊິໄດ້ຂໍຕົວເມືອ ພີ່ນ້ອງເອີຍ. ມາ ພີ່ນ້ອງ ກ່ອນອື່ນກໍຂອບອົກຂອບໃຈເດີ ທາງນ້ອງນ້ອຍ ແລະກະໝູ່ນ້ອງນ້ອຍ ທີ່ອວຍພອນໃຫ້ບ່າວໄຊ ກໍຈົ່ງໃຫ້ນ້ອງນ້ອຍມີແຕ່ຄວາມສຸກຄວາມຈະເລີນ ແລະກະໃຫ້ໄດ້ບ້ານໄວໆເດີ ບ່າວໄຊຊິເປັນກຳລັງໃຈໃຫ້. ອ້າວ ແລະກະພໍ່ແມ່ພີ່ນ້ອງ FC ທຸກໆທ່ານ ຈົ່ງມີແຕ່ຄວາມສຸຂະພາບແຂງແຮງ ເຂັ້ມແຂງ ລ່ຳໆລວຍໆ ຈະເລີນຍິ່ງໆຂຶ້ນໄປເດີ FC ທຸກໆທ່ານ ແລະພໍ່ໆແມ່ໆຂອງບ່າວໄຊ. ແລະກະຂອບໃຈທາງພໍ່ຮັກທີ່ຝາກໄມມາໃຫ້ ກະຂອບອົກຂອບໃຈເດີທາງພໍ່ຮັກຫຼາຍໆ. ຈົ່ງໃຫ້ພໍ່ຮັກມີແຕ່ຄວາມສຸກຄວາມຈະເລີນເດີ ເພິ່ນຢູ່ປະເທດໄທພີ່ນ້ອງເອີຍ ເພິ່ນຝາກໄມມາໃຫ້ບ່າວໄຊໄດ້ໃຊ້ ຂອບອົກຂອບໃຈຫຼາຍໆ. ຄລິບນີ້ບ່າວໄຊຊິຂໍຕົວລາໄປກ່ອນພີ່ນ້ອງ ດຽວບ່າວໄຊຊິເຂົ້າມາອັບເດດມາໃໝ່ ພໍ້ກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.